ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງແກ້ວອຸດົມຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 19 ຫາວັນທີ 20 ເດືອນມີນາ 2025 ນີ້ ຢູ່ທີ່ຫ້ອງປະຊຸມກອງບັນຊາການປ້ອງກັນຄວາມສະຫງົບເມືອງແກ້ວອຸດົມ ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີສະຫາຍ ວິລະວຸດ ປະກິດ ເລຂາພັກເມືອງ, ເຈົ້າເມືອງເມືອງແກ້ວອຸດົມ, ມີການນຳຂັ້ນແຂວງ, ຄະນະຊີ້ນຳການກະກຽມກອງປະຊຸມ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບຸນເຂົ້າຮ່ວມ. ສະຫາຍ ວິລະວຸດ ປະກິດ ເລຂາພັກເມືອງ, ເຈົ້າເມືອງເມືອງແກ້ວອຸດົມ ໄດ້ກ່າວເປີດກອງປະຊຸມຢ່າງເປັນທາງການວ່າ ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງແກ້ວອຸດົມໄດ້ໄຂຂຶ້ນ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ເວົ້າສະເພາະແມ່ນປວງຊົນຊາວເມືອງແກ້ວອຸດົມ ພວມຂຸ້ນຂ້ຽວຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິ 6 ຂອງອົງຄະນະພັກແຂວງວຽງຈັນ ແລະ ມະຕິ 7 ຂອງອົງຄະນະພັກເມືອງແກ້ວອຸດົມ ຕິດພັນກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກຢ່າງເປັນຂະບວນການກວ້າງຂວາງ ແລະ ດ້ວຍຄວາມປີຕິຍິນດີ ທີ່ເຫັນວ່າທົ່ວເມືອງມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສັງຄົມມີການພັດທະນາດ້ວຍບາດກ້າວ ແລະ ທ່ວງທ່າໃໝ່, ປະຊາຊົນບັນດາເຜົ່າມີຄວາມສາມັກຄີປອງດອງເປັນປຶກແຜ່ນ, ທັງມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ການຄຸ້ມຄອງລັດຕາມທິດສ້າງລັດແຫ່ງກົດໝາຍເທື່ອລະກ້າວ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອປະຊາຊົນ, ຖັນແຖວສະມາຊິກພັກ, ພະນັກງານ ໄດ້ຮັບການບຳລຸງຍົກລະດັບ ແລະ ສ້າງເຂົ້າໃນຂະບວນການວຽກງານຕົວຈິງ, ຖານະບົດບາດ ແລະ ອິດທິພົນຂອງອົງຄະນະພັກເມືອງໄດ້ຮັບການເຊີດຊູສູງຂຶ້ນ, ສາມາດນຳພາເມືອງແກ້ວອຸດົມພັດທະນາໄປສູ່ຈຸດໝາຍທີ່ວາງໄວ້. ເຊິ່ງກອງປະຊຸມຄັ້ງນີ້ຈະໄດ້ຜ່ານບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ບົດສຳຫຼວດການນຳພາລວມ ເພື່ອສະຫຼຸບຜົນງານການເຄື່ອນໄຫວ 5 ປີຜ່ານມາ ແລະ ກຳນົດທິດທາງວິທີແກ້ໄຂຖືກຕ້ອງໃນຕໍ່ໜ້າ. ພ້ອມກັນນັ້ນກໍຈະໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງແກ້ວອຸດົມຊຸດທີ 8 ເພື່ອນຳພາຊີ້ນຳເມືອງແກ້ວອຸດົມໃຫ້ມີການພັດທະນາໃນທຸກດ້ານຢ່າງໜັກແໜ້ນ, ມີບາດກ້າວໃໝ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໂອກາດນີ້ ສະຫາຍເລຂາພັກເມືອງຍັງໄດ້ເນັ້ນໜັກໃຫ້ຜູ້ແທນທີ່ເຂົ້າຮ່ວມ ຈົ່ງຍົກສູງຄວາມຮັບຜິດຊອບການເມືອງຂອງຕົນ, ເສີມຂະຫຍາຍປະຊາທິປະໄຕກວ້າງຂວາງ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນ, ກ້າວໄປເຖິງການເປັນເອກະພາບສູງ, ເຮັດໃຫ້ກອງປະຊຸມຄັ້ງນີ້ມີເນື້ອໃນຄົບຖ້ວນ ແລະ ບັນລຸຜົນສຳເລັດຢ່າງມີປະສິດທິຜົນ.